ເຫັນແລ້ວເດ້. ຂຸດແມງກອກພີ່ນ້ອງເອີຍ ແມງກອກ ແມງກອກ. ໂອ້ ໂຕໜຶ່ງ ສອງໂຕແໜ້ນໆເລີຍ ຮູດຽວ. ຄືຊິໝົດແລ້ວລະ. ຈົບ. ໂອ້ ເຫັນແລ້ວ ເຫັນແລ້ວ ນີ້ ນີ້ ນີ້. ໂອ້ ພີ່ນ້ອງເອີຍ ຢູ່ໃນມັນ ຈັບອອກມາ. ແມງກອກເດີພີ່ນ້ອງ ຮອດລະດູການແລ້ວເດ້ ຍາມນີ້. ໂຕໃຫຍ່ເລີຍ. ໂອ້ ສຸດຍອດ. ໂອເຄ ມີອາຫານສວຍແລ້ວພີ່ນ້ອງເອີຍ ຂຸດເອົາໄປປີ້ງກິນເນາະ. ນີ້ໆ ເຫັນອີກແລ້ວ ເຫັນແລ້ວ ເຫັນບໍ່ ເຫັນບໍ່? ໂອ້ ເຕັມເປ້ງເລີຍ. ຄັກຫຼາຍພີ່ນ້ອງເອີຍ. ງາມຫຼາຍ ງາມຫຼາຍ ງາມຫຼາຍ. ໂອເຄພີ່ນ້ອງ ດຽວໄປຊອກຕົ້ນໃໝ່. ຕົ້ນນີ້ກໍມີໄດ້ສາມສີ່ໂຕເນາະ ພໍໄດ້ປີ້ງ. ໂອ້ ຕົວນ້ອຍເວີຍ. ເດີ ນີ້ເດີ. ໂອ້ ຕົວນ້ອຍ ຍັງມີຫຼາຍຮູຢູ່. ບໍ່ຊິເຫັນມັນກໍເຫັນງ່າຍເດ້ພີ່ນ້ອງເອີຍ. ໂອ້ ເດ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ໂອເຄພີ່ນ້ອງ ມື້ນີ້ພາກັນມາຂຸດແມງກອກ ເຄື່ອງກູພີ່ນ້ອງເອີຍ. ພໍໄດ້ກິນ ພໍໄດ້ກິນ. ດຽວຕອນສວຍນີ້ປີ້ງກິນຢູ່ປ່າເນາະ. ນີ້ແຫຼະ ໃຊ້ຊີວິດແບບທຳມະຊາດພີ່ນ້ອງເອີຍ. ຢູ່ປ່າຢູ່ເຂົາຈັ່ງຊີ້ແຫຼະ ຕ້ອງທຳມາຫາກິນແບບທຳມະຊາດ.